ເປັນຫຍັງເນາະ ຄືເລືອກຫາເງິນໃນຊ່ອງທາງນີ້ເນາະ? ໂອ້ຍ ສະບາຍດີເດີ. ໜຶ່ງມາແມ່ນມັນຈະງ່າຍເນາະ, ສອງມາມັນຈະເປັນອິດສະຫຼະ. ອິດສະຫຼະແນວໃດເນາະ? ຢູ່ໃສເຮົາກໍສາມາດຫາເງິນໄດ້, ເວລານ້ອຍເຮົາກໍສາມາດຫາເງິນໄດ້. ສາມມາ ຂໍແຕ່ວ່າເຮົາມີຄວາມຮູ້ ຄວາມສາມາດ ເຮົາກໍຈະຫາເງິນໄດ້ເນາະ. ໂອ້ ຫາເງິນໄດ້ຫຼາຍບໍ່? ມື້ນີ້ມີກຳໄລຫຼາຍບໍ່? ເບິ່ງແດ່. ມື້ນີ້ມີຢູ່ 20 ປາຍຫຼຽນພຸ້ນໃດ໋. ໂອ້ 20 ປາຍຫຼຽນເນາະ. ຂຽວເລີຍນີ້. ປໍ ບິນລັວໆເລີຍເນາະ. ແຕ່ວ່າ ໂອ້ ຖືວ່າງ່າຍອີ່ຫຼີເນາະ. ແມ່ນ ງ່າຍໆ ທາງນີ້. ຂໍແຕ່ເຮົາມີຄວາມຮູ້ຄວາມສາມາດກໍຫາເງິນໄດ້ແລ້ວເນາະ. ແມ່ນໆໆ. ເປັນຈັ່ງໃດມິວ ມື້ນີ້ມີກຳໄລບໍ່? ມື້ນີ້ກໍມີກຳໄລຢູ່ໜ້ອຍໜຶ່ງເນາະ. ແລ້ວເປັນຈັ່ງໃດເນາະ ເປັນຫຍັງຄືເລືອກຫາເງິນໃນຊ່ອງທາງນີ້? ເອີເນາະ ສຳລັບນ້ອງເນາະ ກະເລືອກໃນທາງນີ້ເນາະ ກະແບບດ້ວຍຄວາມມັກຂອງຕົວເອງເນາະ ແລ້ວກະມັນມີຄວາມເປັນອິດສະຫຼະສູງເນາະ. ກະເຄີຍຜ່ານການເຮັດວຽກປະຈຳມາກ່ອນແລ້ວ ກະຮູ້ສຶກວ່າມັນບໍ່ຕອບໂຈດເນາະ ກະເລີຍເລືອກມາທາງນີ້ ມັນມີຄວາມອິດສະຫຼະເນາະ ບໍ່ວ່າຈະໄປໃສ ຖ້າຫາກວ່າມີສັນຍານເນັດເນາະ ແລ້ວກະມີຄອມ ຫຼືວ່າໂທລະສັບກໍໄດ້ທຸກຄົນ. ບໍ່ຈຳເປັນຕ້ອງແບບ ບໍ່ຈຳເປັນຕ້ອງຢູ່ໃນຫ້ອງ ຫຼືວ່າຢູ່ໃນສະຖານທີ່ໃດສະຖານທີ່ໜຶ່ງວ່າຊັ້ນຊະເນາະ. ໂອເຄເນາະ ເຮົາສາມາດໄປເທຣດໄດ້ຫຼາຍສະຖານທີ່ເນາະ. ໂອເຄເນາະ ປະມານນີ້. ແລ້ວອັນແຕ່ລະເດືອນນີ້ມີກຳໄລບໍ່ ຫຼາຍບໍ່? ເດືອນເມື່ອກີ້ນີ້ມີກຳໄລເທົ່າໃດ? ເມື່ອກີ້ນີ້ເນາະ ເທຣດໄປກະກຳໄລ 20 ປາຍຫຼຽນ 22 ຫຼຽນເນາະ. ແລ້ວໃນແຕ່ລະເດືອນເນາະ ກະປະມານ 500 ຫຼຽນກະມີເນາະ ແຕ່ວ່າບາງເດືອນກະອາດຈະບໍ່ຮອດ ປະມານນີ້ເລີຍ. ໂອເຄ ຖືວ່າດີເລີຍເນາະ ຖືວ່າສອງຄົນນີ້ກະຫາເງິນໄດ້ຫຼາຍຢູ່ເນາະ ຖືວ່າເດືອນໜຶ່ງກະສາມາດສ້າງກຳໄລໄດ້ຫຼາຍເນາະຄົນເນາະ. ຄືອາຊີບນີ້ເນາະ ກະເປັນອາຊີບທີ່ວ່າມັນງ່າຍເນາະຄົນເນາະ ຄືທີ່ສອງຄົນນີ້ວ່າຫັ້ນແຫຼະເນາະ. ຂໍແຕ່ວ່າເຮົາເນີ້ຍມີຄວາມຮູ້ຄວາມສາມາດກໍຫາເງິນໄດ້ແລ້ວແມ່ນບໍ່? ແມ່ນ. ໂອເຄ ຂອບໃຈເດີ. ຂອບໃຈເດີ.